ແມ່ພີ່ນ້ອງປະຊາຊົນລາວໃນທົ່ວປະເທດ, ແຈ້ງກ່ຽວກັບສະພາບການສະໜອງນ້ຳມັນເຊື້ອໄຟໃນສັງຄົມ ໄດ້ຊົມໃຊ້ມາຍັງພໍ່ແມ່ປະຊາຊົນໃນທົ່ວປະເທດ ຊາບທົ່ວເຖິງກັນວ່າ ຈາກສະພາບຄວາມບໍ່ສະຫງົບທີ່ເກີດຂຶ້ນຢູ່ເຂດຕາເວັນອອກກາງ ຊຶ່ງເປັນເຂດຂອງບັນດາປະເທດທີ່ຜະລິດ ແລະ ສົ່ງອອກນ້ຳມັນເຊື້ອໄຟລາຍໃຫຍ່ຂອງໂລກ, ນັບແຕ່ທ້າຍເດືອນກຸມພາ 2026 ເຖິງປັດຈຸບັນ, ໄດ້ເຮັດໃຫ້ການຜະລິດ ແລະ ສົ່ງອອກນ້ຳມັນເຊື້ອໄຟຈາກແຫຼ່ງດັ່ງກ່າວມີຄວາມຈຳກັດ ແລະ ສົ່ງຜົນກະທົບຕໍ່ຫຼາຍໆປະເທດໃນໂລກ, ລວມທັງ ສປປ ລາວ ພວກເຮົາຢ່າງຫຼີກລ່ຽງບໍ່ໄດ້. ໂດຍສະເພາະລາຄານ້ຳມັນເຊື້ອໄຟທີ່ເພີ່ມສູງຂຶ້ນ ແລະ ປະລິມານຄວາມສາມາດການນຳເຂົ້ານ້ຳມັນກໍມີທ່າອ່ຽງຫຼຸດລົງ. ຫາກສະພາບການດັ່ງກ່າວຍັງສືບຕໍ່ແກ່ຍາວ, ກໍຈະສົ່ງຜົນກະທົບຫຼາຍດ້ານຕໍ່ເສດຖະກິດສັງຄົມ, ລວມທັງການປະຕິບັດຄາດໝາຍຕ່າງໆທີ່ໄດ້ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ. ຕໍ່ສະພາບການດັ່ງກ່າວ, ລັດຖະບານບໍ່ໄດ້ນິ່ງເສີຍ, ໂດຍໄດ້ສົມທົບກັບອົງການປົກຄອງທຸກຂັ້ນ, ເອົາໃຈໃສ່ຕິດຕາມ ແລະ ເຝົ້າລະວັງຢ່າງໃກ້ຊິດ ເພື່ອນຳນ້ຳມັນມາສະໜອງໃຫ້ແກ່ສັງຄົມ ແລະ ໂຄງການພັດທະນາຕ່າງໆໄດ້ໂດຍພື້ນຖານ ແລະ ພະຍາຍາມບໍ່ໃຫ້ເກີດມີສະພາບການຂາດແຄນນ້ຳມັນ. ທີ່ຜ່ານມາ, ບາງປ້ຳແມ່ນນ້ຳມັນຂາດຊົ່ວຄາວ ຍ້ອນການຂົນສົ່ງຈາກສາງຫາປ້ຳບໍ່ທ່ວງທັນ. ພ້ອມກັນນັ້ນກໍໄດ້ສົມທົບກັບບັນດາປະເທດອ້ອມຂ້າງທີ່ມີກົນໄກຮ່ວມກັນ, ຮ່ວມມືກັນທີ່ມາກ່ອນແລ້ວ ເພື່ອຮັບມືກັບສະພາບການທີ່ເກີດຂຶ້ນ, ເຖິງແມ່ນວ່າລາຄາຈະເພີ່ມຂຶ້ນກໍຕາມ. ປັດຈຸບັນຂໍຢັ້ງຢືນວ່າ ການສະໜອງນ້ຳມັນພາຍໃນປະເທດແມ່ນຍັງຢູ່ໃນເກນທີ່ສາມາດຄຸ້ມຄອງໄດ້ ແລະ ຍັງມີປະລິມານສຳຮອງທີ່ພຽງພໍສຳລັບການຊົມໃຊ້ໃນໄລຍະໜຶ່ງ. ການນຳເຂົ້າຈາກຕ່າງປະເທດສາມາດສະໜອງຂ້ອນຂ້າງໄດ້ເປັນປົກກະຕິ. ທີ່ສຳຄັນ, ລັດຖະບານໄດ້ມີມາດຕະການສຸກເສີນ ແລະ ສະເພາະໜ້າ ເປັນຕົ້ນ ໄລຍະ 1 ຫາ 30 ວັນ, ໄລຍະ 3 ເດືອນ ຫາ 12 ເດືອນໄວ້ແລ້ວ, ຊຶ່ງບັນດາມາດຕະການດັ່ງກ່າວອາດຕ້ອງໄດ້ປັບປຸງໃຫ້ລະອຽດ ແລະ ແທດເໝາະກັບການຜັນແປຂອງສະພາບການໃນແຕ່ລະວັນ. ທັງຈະໄດ້ສືບຕໍ່ຕິດຕາມ ແລະ ວາງມາດຕະການແກ້ໄຂບັນຫາຕ່າງໆໃນຕໍ່ໜ້າຢ່າງຮອບຄອບ, ຮັດກຸມ ແລະ ທັນກັບສະພາບການ. ສະນັ້ນ, ນະໂອກາດນີ້ຈຶ່ງຮຽກຮ້ອງມາຍັງພະນັກງານ, ທະຫານ, ຕຳຫຼວດ, ຕະຫຼອດເຖິງພໍ່ແມ່ປະຊາຊົນບັນດາເຜົ່າ, ຈົ່ງຊ່ວຍກັນປະຢັດມັດທະຍັດໃຊ້ຈ່າຍໃນສິ່ງທີ່ຈຳເປັນ, ໂດຍສະເພາະການຊົມໃຊ້ນ້ຳມັນເຊື້ອໄຟ, ການນຳໃຊ້ພາຫະນະ ໂດຍຫັນໄປນຳໃຊ້ລົດໄຟຟ້າ, ລົດສາທາລະນະໂດຍສານມວນຊົນ ແລະ ໃນຕໍ່ໜ້າລັດຖະບານຈະພິຈາລະນານະໂຍບາຍປິ່ນອ້ອມ ເຊັ່ນ ການເຮັດວຽກແບບທາງໄກ ເປັນຕົ້ນ. ໃນຂະນະດຽວກັນກໍຮຽກຮ້ອງມາຍັງບັນດາຜູ້ປະກອບການທຸລະກິດຕ່າງໆ ຈົ່ງຢ່າໄດ້ສວຍໂອກາດຂຶ້ນລາຄາຕາມລຳພັງໃຈ ຫຼື ກັກຕຸນສິນຄ້າ ກໍຄືນ້ຳມັນເຊື້ອໄຟ. ຫາກພົບເຫັນການສວຍໂອກາດຂຶ້ນລາຄາສິນຄ້າ, ແມ່ນສາມາດໂທແຈ້ງສາຍດ່ວນ 1510 ແລະ ເວັບໄຊປົກປ້ອງຜູ້ຊົມໃຊ້ຂອງກະຊວງອຸດສາຫະກຳ ແລະ ການຄ້າໄດ້. ທ້າຍສຸດນີ້, ຮຽກຮ້ອງມາຍັງບັນດາທ່ານຜູ້ຊົມຜູ້ຟັງ ຈົ່ງສືບຕໍ່ປຸ້ມລຸມຄວາມສາມັກຄີໃຫ້ເປັນປຶກແຜ່ນແໜ້ນໜາ ໃນການຊ່ວຍເຫຼືອຊຶ່ງກັນແລະກັນໃນຍາມຫຍຸ້ງຍາກ, ນຳໃຊ້ຂໍ້ມູນຂ່າວສານຢ່າງມີສະຕິ, ທັງມີສະຕິຕໍ່ກົນອຸບາຍກ່າວທັບຖົມໂຈມຕີໃສ່ຮ້າຍປ້າຍສີທີ່ບໍ່ສ້າງສັນຂອງກຸ່ມຄົນທີ່ບໍ່ຫວັງດີ ແລະ ປະຕິບັດໜ້າທີ່ຂອງຕົນໃຫ້ໄດ້ດີທີ່ສຸດ, ຈຶ່ງຈະເຮັດໃຫ້ພວກເຮົາສາມາດຜ່ານຜ່າຄວາມສ່ຽງ, ຄວາມຫຍຸ້ງຍາກຕ່າງໆໄປໄດ້ໂດຍດີ. ແຕ່ຕາມທີ່ຂ້ອຍສັງເກດເບິ່ງນີ້ ຕາມບ້ານນອກບ້ານນານີ້ເນາະ ຕອນນີ້ລາຄານ້ຳມັນນະ ລິດໜຶ່ງນະ 50 ພັນລະດຽວນີ້ ເຂົາໃສ່ຕຸກຂາຍເນາະ ດຽວນີ້ ຢູ່ປ້ຳນະເຂົາບໍ່ຂາຍແລ້ວ ເຂົາປິດປ້ຳ ເຂົາວາງໃຫ້ໃສ່ຕຸກຂາຍ ຕອນນີ້ໃສ່ຕຸກຂາຍຕາມຮ້ານທຳມະດານີ້ ເຂົາບໍ່ຂາຍຢູ່ໃນປ້ຳ ເພາະວ່າຢູ່ໃນປ້ຳລາຄາມັນຈະຕ່ຳກວ່າຢູ່ໃນບ້ານ ເຂົາແຍກຂາຍປົກກະຕິເນາະ ແຍກຂາຍຕາມທົ່ວໄປນີ້ກໍຄືລິດໜຶ່ງນີ້ 50 ພັນລະຕຸກໜຶ່ງນະ ຕອນນີ້ນະ ນ້ຳມັນນະ ໄປເບິ່ງໂລດຕາມຮ້ານ ສະຖານທີ່ຮ້ານຍ່ອຍທຳມະດານີ້ ເຂົາເຈົ້າຂາຍໃສ່ຕຸກຫົວເສືອນະ ມັນຢູ່ໃນລິດໜຶ່ງ 50 ພັນ ກໍຄືວ່າແພງທີ່ສຸດແລ້ວຕອນນີ້ນະ ຢູ່ໃນຕາມສະຖານທີ່ບ້ານນອກຕ່າງໆ ຕອນນີ້ນະ ຖ້າວ່າກາຍລິດຂຶ້ນໄປນີ້ 80 ພັນ ພີ່ນ້ອງເອີຍ ຖືວ່າແພງພໍສົມຄວນໃນຕອນນີ້ແຫຼະ ນ້ຳມັນເດ້ ກະທັ່ງຫາຊື້ຍາກອີກ ພີ່ນ້ອງເອີຍ ຊິໄປໃສກໍຍາກເດ້ຕອນນີ້ນະ ຢູ່ໃນປະເທດລາວນະເນາະ ບໍ່ແມ່ນວ່າຕັ້ງເວົ້າເດີ ພີ່ນ້ອງເດີ ເວົ້າຄວາມຈິງເລີຍ. ເພາະວ່າເຮົາຢູ່ເຂດຊົນນະບົດໜ້ອຍໜຶ່ງນີ້ ອັນຫາຊື້ນ້ຳມັນນະ ກະຍາກເດ້. ຕາມຮ້ານທຳມະດານີ້ກະແພງເດ້ ມີຢູ່ກະນ້ຳນ້ອຍນີ້ກະຍາດກັນຊື້ພີ່ນ້ອງ ຖືວ່າແພງກະເດ້ ເພາະວ່າທຸກມື້ໄດ້ໃຊ້ນ້ຳມັນເນາະ ຢາກໄປໃສກະຍາກພີ່ນ້ອງ ໄປວຽກໄປງານກະ ຖ້າບໍ່ມີນ້ຳມັນກະຖືວ່າຂາດ ບໍ່ໄດ້ໄປ ທຸກມື້ນີ້ນະ ຂາດແຄນອີ່ຫຼີພີ່ນ້ອງເອີຍ ເວົ້າເລື່ອງນ້ຳມັນນະ. ຕາມທີ່ເຂົາເຈົ້າປະກາດວ່ານ້ຳມັນລົງ ນ້ຳມັນຂຶ້ນຫັ້ນນະ ເຖິງຈະຂຶ້ນກະບໍ່ມີພີ່ນ້ອງເອີຍ ບໍ່ພໍໃຊ້ຕອນນີ້ນະ ປະເທດລາວນະ ບໍ່ແມ່ນຕ້ອງເວົ້າ ບໍ່ພໍໃຊ້ ເພາະວ່າທຸກປ້ຳນີ້ໄປປິດເບິດຕອນນີ້ນະ ຮຽກວ່າປິດເບິດທຸກປ້ຳເລີຍຕອນນີ້ນະພີ່ນ້ອງເອີຍ. ອັນຕາມຮ້ານຍ່ອຍກະມີຢູ່ ແຕ່ກະມັນແພງຄືເຫັນນັ້ນແຫຼະພີ່ນ້ອງ. ມາຮອດປາກຊ່ອງ ນ້ຳມັນລົດເບິດ ຫານ້ຳມັນລົດກັບບໍ່ມີບາດນີ້ ຕຸກໜຶ່ງ 80 ພັນກີບ ພີ່ນ້ອງບ້ານເມືອງ. ຕາຍແລ້ວ ເປັນຈັ່ງຊີ້ ເປັນບ້ານເປັນເມືອງຢູ່ບໍ່ເດ້ ໜຶ່ງ 70-80 ພັນ ເບິ່ງດູ ພິລຶກພິໂລນເນາະ.